ເອົາ ກະສະບາຍດີພີ່ນ້ອງບ້ານເຮົາເນາະ. ມື້ນີ້ກະຊິພາພໍ່ແມ່ພີ່ນ້ອງບ້ານເຮົາເນາະ ໄປເບິ່ງເນາະ ພິດສົງຂອງພາຍຸໂນຣູເນາະ ທີ່ເຮັດໃຫ້ປະລິມານນ້ຳໃນຄອງໃນຫ້ວຍຕ່າງໆເນາະ ກະເພີ່ມຂຶ້ນຢ່າງວ່ອງໄວເນາະ. ກະຊິພາພີ່ນ້ອງໄປເບິ່ງເນາະ. ໄປພີ່ນ້ອງໄປ ວ່າມັນໜ້ອຍມັນຫຼາຍສ່ຳໃດເນາະ. ນີ້ຄືຫ້ວຍລຳພອງ ໂນຣູເຮັດພີ່ນ້ອງ. ໂອ້ຍ ມວນນ້ຳເນາະ ມະຫາສານ. ຄາວດຽວພີ່ນ້ອງເນາະ ກໍນ້ຳເຕັມຝັ່ງ. ນີ້ເປັນຫ້ວຍລຳພອງເນາະ ໃນເຂດເມືອງລະຄອນເພັງເນາະ. ຈະໄດ້ ດຽວຊິພາພີ່ນ້ອງຂຶ້ນໄປເບິ່ງທາງນັ້ນອີກ. ປາດ ມາ ມັນຫຼາຍຂະໜາດໃດ. ໂອ້ ພີ່ນ້ອງເອີຍ ກັບປະລິມານນ້ຳເນາະ ຂຶ້ນຢ່າງວ່ອງໄວເນາະ. ນີ້ກະຖືວ່າ ສ່ຳນີ້ຖືວ່າ ຄືຊິຍັງບໍ່ເບິດເນາະ ເພາະວ່າຕາມເບິ່ງປະລິມານນ້ຳຝົນທີ່ມັນຕົກມື້ນີ້ເນາະ ນັບຕັ້ງແຕ່ມື້ວານນີ້ເນາະ ເຖິງປັດຈຸບັນນີ້ຍັງໄດ້ສ່ຳນີ້. ແຕ່ວ່າຍັງມີສ່ວນໃດສ່ວນໜຶ່ງເນາະ ທີ່ບໍ່ທັນມາເນາະ. ຂ້າພະເຈົ້າຄິດວ່າຄືຊິຫຼາຍກວ່ານີ້ເນາະ. ບັດນີ້ຊິພາພີ່ນ້ອງຂຶ້ນໄປເບິ່ງເທິງຂົວ ເບິ່ງວ່າມັນຊິເປັນແນວໃດເນາະ. ໄປ ເວົ້າແລ້ວກໍໄປ ພີ່ນ້ອງເອີຍ. ໄປເລີຍ ໄປເລີຍ. ມາຮອດແລ້ວພີ່ນ້ອງ ຮອດແລ້ວ. ບໍ່ໄກ ບໍ່ໄກ ໄກດິນຕົກ. ໂອ້ໂຫ ໂອ້ ພີ່ນ້ອງເອີຍ ເປັນຕາຢ້ານແທ້ເວີຍ. ຕົວນີ້ກໍເປັນຂົວເນາະ ຂົວຫ້ວຍລຳພອງ ທາງເຂົ້າດາວພະບາງ. ໂອ້ ຕອນນີ້ມວນນ້ຳກຳລັງມາເນາະພີ່ນ້ອງເນາະ. ອັນນີ້ກະບໍ່ໝາຍຄວາມວ່າຊິເບິດສ່ຳນີ້ເນາະ ເພາະວ່າພາຍຸມັນກະພັກຜ່ອນ. ໂອ້ ປາດໂທ້ ສຽງນ້ຳພີ່ນ້ອງເອີຍ. ຂ້າພະເຈົ້າກໍຢືນຢູ່ກາງຂົວພີ້ເນາະ. ອຸ້ຍ ໂຊ ເປັນຕາຢ້ານແທ້ພີ່ນ້ອງ. ອຸ້ຍ ປະລິມານນ້ຳພີ່ນ້ອງເອີຍ. ນີ້ຄືພິດສົງຂອງພາຍຸເນາະ ໂນຣູ. ອັນນີ້ເປັນພາກສ່ວນນ້ອຍໆເນາະ ທີ່ຂ້າພະເຈົ້າໄດ້ນຳມາໃຫ້ເບິ່ງເນາະ. ກະຄິດວ່າກະຄືຊິມີຫຼາຍກວ່ານີ້ເນາະ ເພາະວ່າຢູ່ນີ້ຫ້ວຍລຳພອງທາງເບື້ອງບ້ານແກ້ງເນາະ ກະແຮ່ງໃຫຍ່ຫຼາຍກວ່ານີ້ເນາະ ເປັນຕາຢ້ານກວ່ານີ້ເນາະ.